ຄົມຄັກເນາະ. ຄົມ. ຂອງແທ້ບໍ່? ຂອງແທ້ແຫຼະໃບມັນ 500 ພຸ້ນ. 500 ກໍວ່າພຸ້ນ. 500 ໄດ້ໃບ ຖືກກວ່ານີ້. ໃຊ້ງານແຕ່ດົນເລີຍ ປົກກະຕິມັນຊິໝົດແກ້ວຍັງເນາະ. ຂອງມັນດີເນາະ. ເບິດກໍກິນໃໝ່. ຂອງ ແນວວ່າບໍ່ ໃຜເລືອກໄວ້ໜ່ວຍມັນຍາວນີ້ ລຸງຄຳດີບໍ່? ບໍ່ ເຕັງແລ້ວເລືອກໃຫ້ໂຕ ລຸງລາວຈົ່ງໄວ້ເບິດຖົງ ລາວບໍ່ໃຫ້ໃຜກິນ ເຕັງເອົາມາຫາຄົ້ນຫາເລີຍ. ຊື້ມາແລ້ວໃຊ້ລຸງ. ຖ້າຫົວຊ້າງບໍ່ໄດ້ລາວ. ໃຈດີເລີຍ ຈົ່ມຢາກຖົ່ວດິນ ຊື້ໄວ້ໃຫ້ໂລດ. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ເອົາຂຶ້ນໄໝ? ຕາຂ້ອຍອັນນັ້ນຊື່ບໍ່? ດຽວມັນຢູ່ເທິງກາງກໍໄດ້ເດ້ ມັນຍັງເງງຢູ່. ເອົາຂຶ້ນເນາະບໍ່? ຮະ? ເອົາຂຶ້ນບໍ່ໄດ້. ບໍ່ທັນໄດ້ອັນນັ້ນເດ້ນີ້. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ໂຕກິນຢາປາລາສອງເມັດກີ້ນີ້ອອກມາ ປວດຫົວດຸປະຈຳຊ່ວງນີ້ ມັນເປັນຫຍັງຄູ່ມື້ນີ້ ເປັນນຳບໍ່ມີເງິນບໍ່ເນາະພີ່ນ້ອງ. ຊ່ວງນີ້ຊັອດແຮງ ເງິນພາລູກໄປໂຮງໝໍເບິດເດືອນນີ້ພີ່ນ້ອງເອີຍ. ເລີ່ມຊິບໍ່ມີເງິນເຕີມນ້ຳມັນລົດມາຖ່າຍຄລິບແລ້ວ ບ່າວບອດກໍໄດ້. ປານນັ້ນ FC ຍັງວ່າເມັ້ນຊື້ເຂົ້າຊື້ນ້ຳເຂົ້າໄປແດ່ ເວລາໄປຖ່າຍຄົນທຸກຍາກວ່າຊັ້ນ. ເຮີ້ຍ ພີ່ນ້ອງເອີຍ ຊ່ວງນີ້ກະບ່າວບອດເວົ້າຕົງໆຊະ ບໍ່ໄດ້ຄ່ອຍເປັນສະພານບຸນພີ່ນ້ອງເອີຍ ກໍເລີຍບໍ່ໄດ້ຮັບງານເປັນສະພານບຸນແຕ່ເຫິງແລ້ວ ຕັ້ງແຕ່ເຮັດຫ້ອງນ້ຳບ່າວຄຳຫຼ້າພຸ້ນລະເນາະ ເລີຍເຕີມນ້ຳມັນເອງພີ່ນ້ອງເອີຍ. ແຕ່ເກົ່າ FC ແບບວ່າເພິ່ນໃຫ້ເປັນສະພານບຸນ ແລ້ວເພິ່ນເຕີມໃຫ້ຫັ້ນນະ ບໍ່ໄດ້ຂີ່ໄປນຳເພິ່ນ. ແລ້ວຊ່ວງນີ້ພັດລູກພັດແຮງໄຂ້ ໄປໂຮງໝໍເບິດເທື່ອລະລ້ານສອງລ້ານຄູ່ມື້ ຊ່ວງຫຼັງນະ ກໍເລີຍຊັອດບາດນະ. ມື້ນີ້ຊິຄືວ່າເຫັນຊ່າງຕໍ່ເພິ່ນເບີກເງິນວານນີ້ກັບຊ່າງວຽງ ຊິໄດ້ອັນຂໍຢືມເພິ່ນຈັກແສນສອງແສນ ພໍໄດ້ສາມເງິນເດືອນອອກອີກພີ່ນ້ອງເອີຍເນາະ. ໂອ້ ເພິ່ນກໍເລີຍຂຶ້ນໄປທັກທາຍເພິ່ນກ່ອນ ຫາກໍມາຮອດນີ້ ບ່າວບອດກໍໄດ້. ພີ່ນ້ອງເອີຍ ລຸກແປງລົດມື້ເຊົ້ານີ້ແຕ່ເຊົ້າໆເດ້ຊະ ນັ້ນເດ້ ຊ່າງຕໍ່ເພິ່ນກໍໄດ້. ສະບາຍດີຊ່າງຕໍ່. ໂດຍ ສະບາຍດີ ໂດຍ ສະບາຍດີ. ເອີຍ ນັ້ນເດ້ ຄັນໄດກໍແຕ່ເກົ່າມີສີ່ຂັ້ນ ຄັນຂ້ອຍບໍ່ຕອກໃສ່ກໍໄດ້ຍ່າງບັກສູງຄືເກົ່າຢູ່ຫັ້ນເນາະ. ພໍໃຫ້ຂ້ອຍເລີຍ ອັນນີ້ຜູ້ລະແສນ. ໄດ້ແລ້ວ ໄດ້ຕິ ຄືວ່າເຫັນເບີກເງິນວານນີ້ ເບີກເບິດຄູ່ຄົນບໍ່ ຊ່າງສາມຄົນນະ? ບໍ່ແລ້ວ ຂ້ອຍເພິ່ນຊ່ອຍຂ້ອຍຫຼາຍ ເພາະເພິ່ນບໍ່ໄດ້ກ້າເບີກແລ້ວ ຂ້ອຍບໍ່ໄດ້. ທາງຕໍ່ໄດ້ຊະ ເບີກ ເພິ່ນຊ່ອຍຂ້ອຍ ເບີກເທົ່າໃດນະ? ເບີກລ້ານ ເຂົາບໍ່ມາແລ້ວ. ທາງຕໍ່ໄດ ລາວວ່າບໍ່ທັນຊື້ຫຍັງ ກໍຢູ່ມາຈັບກ່ອນໄດ໋. ເນາະ ຊື້ເຂົ້າແກ່ເມື່ອວານ. ລາວວ່າບໍ່ທັນຊື້ຫຍັງ ມາຈັບກ່ອນໄດ໋ ຜູ້ລະແສນ. ອ້າວ ສາມເງິນເດືອນອອກຂ້ອຍກໍໄດ້. ໂອ້ ແມ່ນດີບໍ່? ໄວອີ່ຫຼີນີ້ເນາະ. ນີ້ຂ້ອຍເວົ້າແມ່ນໃຊ້ຜ້າຄັກແຮງຫວ່າງນີ້ນະ ຈົ່ງໄວ້ຫ້ອງດຽວນະເນາະ. ຕົກໄປໄດ້ນີ້ ຝົນມັນຈະບໍ່ພາໃສ່ຄັນໄດ. ໝູ່ວ່າບໍ່ກ່ຽວ ບໍ່ກ່ຽວ ນັ້ນແຫຼະຈັ່ງວ່ານະ ນີ້ ຝົນພາໃສ່ຄັນໄດຢູ່ແລ້ວນີ້. ອັນນີ້ຄັນໃສ່ຜ້າມາຫ້ອມຈັ່ງວ່າ ຕົວນີ້ນະ ຈົ່ງໄວ້ຫ້ອມດຽວນັ້ນເນາະ ງາມ. ເພາະວ່າຕົວນີ້ເຮົາຊິເຮັດທົບສອກເດ້ ປົກກະຕິເຮັດຢ່ອນລົງມາແບບນີ້ນະ ຕີທວານລົງມາ. ໂອ້ຍ ຝົນຊິມາລະໄດ໋ ແໜ້ນໜາອີ່ຫຼີນີ້ເນາະ. ລຸງຄຳດີແລ້ວບໍ່ກິນແລ້ວ ຈົ່ງໄວ້ໃຫ້ເຈົ້າເລີຍ. ລຸງຄຳດີຈົ່ງໄວ້ໃຫ້ບໍ່? ຝົນມາແລ້ວ ມາແລ້ວຝົນ ແລ້ວຂ້ອຍບໍ່ຈົງ ຊ່າງຕໍ່ບໍ່ ບໍ່ຈົງ. ຊື້ເບິດອີ່ຫຼີບໍ່ຊ່າງຕໍ່ ເງິນດຽວນີ້ ຊື້ເບິດອີ່ຫຼີບໍ່ດຽວນີ້? ໂອ້ຍ ຍັງຕິດຖົງແສນໜຶ່ງ ເອົາເງິນ 800,000 ເດ້. ເອີ ຮະ ຝົນມາລະ ເບົາລີໄປໃສລະດຽວນີ້? ເອົາໄປ ລະວັງສາຍໄຟ ສາຍໄຟເຖີງ ເບິ່ງຂ້ອຍຕັດແດ່ ໄມ້ກີຕາເຈົ້ານະ. ກ້ວຍຍາວ ໆ ກ້ວຍຍາວໆ ໄດ້ເດ້ ສ່ຳນີ້ ສ່ຳນີ້ເທົ່າໃດກໍໄດ້ໄດ້. ເອີ ຄັກເນາະ ຕັດແບບໃດອັນນີ້? ຕັດສະຫຼຽງໄປເລີຍ ມັນຂາດອີກແລ້ວໂຫ. ແບບນີ້ບໍ່? ແມ່ນ. ໃຊ້ໝາກກີຕາກັບຂອງຂ້ອຍ ຂອງຂ້ອຍຊື້ໄດ້ຫວາ? ສີຂຽວນະ ຈັງຫວະແຫຼະ ຂອງຍີ່ປຸ່ນຄືກັນເດ້ ນັ້ນກໍໄດ້ ອັນນີ້ຈັກຂອງຫຍັງອັນນີ້? ຂອງເຈົ້າເນາະ ຍີ່ປຸ່ນກັບຍີ່ປຸ່ນ ອັນກວາງຕູພຸ້ນແຫຼະ. ບ້າ ຂອງແທ້ໄດ໋ ຕົວນັ້ນນະ ຂອງແທ້ກັນໄດ໋ ຕົວນັ້ນຕັດເສົາພຸ້ນຕົວນັ້ນ ບ້າ ແທ້ກວ່າຕົວນີ້. ເອີ ວ່າ ຕັດໄດ້ໄໝ? ຮະ? ຝົນຍັງຕົກແຫຼະ. ຕົວໃດ ມັນຊື່ຕົວໃດ ລອງຕົວນີ້ຫຼືຕົວນີ້? ຕົວນອກ ຕັດເສັ້ນເດ້. ຕົວນອກບໍ່? ເອີ ຄືກັນແຫຼະ ມັນກໍຄືກັນແຫຼະຂອງເຈົ້າ. ແມ່ນບໍ່ຕົວນອກນະ? ຄົມຄັກເນາະ. ຂອງແທ້ບໍ່? ຂອງແທ້ແຫຼະໃບມັນນະ 500 ພຸ້ນ. 500 ກໍວ່າພຸ້ນ. 500 ໄດ້ໃບ ຖືກກວ່ານີ້ ໃຊ້ງານແຕ່ດົນເລີຍ ປົກກະຕິມັນຊິໝົດແກ້ວເລີຍ ຍັງເນາະ. ຂອງມັນດີເນາະ ເບິດກໍກິນໃໝ່ ຂອງ ແນວຫົວບໍ່. ໃຜເລືອກໄວ້ໜ່ວຍມັນຍາວນີ້ ລຸງຄຳດີບໍ່? ບໍ່ ເຕັງແລ້ວເລືອກໄວ້ໃຫ້ໂຕ ລຸງລາວຈົ່ງໄວ້ເບິດຖົງ ລາວບໍ່ໃຫ້ໃຜກິນ ເຕັງເອົາມາຫາຄົ້ນຫາເລີຍ. ຊື້ມາແລ້ວໃຊ້ລຸງ ຖ້າຫົວຊ້າງບໍ່ໄດ້ລາວ ໃຈດີເລີຍ ຈົ່ມຢາກຖົ່ວດິນ ຊື້ໄວ້ໃຫ້ໂລດ. ເອົາຂຶ້ນ ເອົາຂຶ້ນ ເອົາຂຶ້ນ. ເອົາຂຶ້ນໄໝ? ຕາຂ້ອຍອັນນັ້ນຊື່ບໍ່? ດຽວມັນຢູ່ເທິງກາງກໍໄດ້ເດ້ ມັນຍັງເງງຢູ່. ເອົາຂຶ້ນເນາະບໍ່? ຮະ? ເອົາຂຶ້ນບໍ່ໄດ້ ບໍ່ທັນໄດ້ນັ້ນເດ້ນີ້ ຍັງເສົາຢູ່ນະ ບໍ່ທັນໄດ້ແຕ່ງມັນ. ເອົາເນາະ ອອກມາໂລດລົງມາ. ມັນກາຍເສົາແລ້ວເນາະ. ຕັດໃຫ້ມັນໄດ້ໝົດຄູ່ອັນໂລດ ເປັນຫຍັງຕໍ່? ອ້າວ ກໍຕັດສອງອັນຕິ. ເອີ ຕົວໃດ? ສີ່ໂຕແລ້ວ ເຫັນຫາງເຜິ້ງ ເຫັນຫາງເຜິ້ງຕົວນີ້ ຕົວນີ້ຊະ ກັນຕົວນັ້ນ ຕີລົງມາກ່ອນຈັກແຜ່ນສອງແຜ່ນເນາະ ແມ່ນບໍ່? ແມ່ນ ຈັ່ງມາຊື້ກັນກັບໝູ່ມາ. ເຮົາກໍຕີ ເຮົາກໍຕັດຕົວນັ້ນແຫຼະ ຕັດໃຫ້ມັນເປັນແບບ ສອງ ແບບລົງມາ ມັນຕິດມືກັນ ໃຫ້ລະວ່າ ແຕະມາເລີຍ ເປັນບໍ່? ຄະແນນເປັນຊື່ເລີຍ ເປັນຫາງແຕນແມ່ນບໍ່? ວ່າໄງອະ? ຍາມເປັນຫາງແຕນມັນຈະເຮັດນີ້ເລີຍ ຈັກແລ້ວວ່າຊິຕີຊື່ວ່າຢ້ານບໍ່ງາມ ຢ້ານເປັນຫາງແຕນ ວ່າຫາງນ້ອຍ. ເອົ້າ ມັນເປັນຫາງແຕນກະດາບທັງນັ້ນແຫຼະ. ມັນກະດາບແລ້ວ ມັນແຮງລັອກຂອງນີ້ ເບີກເງິນແລ້ວ ວ່າເບີກໄປຊື້ເຂົ້າ. ຊ່າງຕໍ້ມີເງິນໃຫ້ເບີກ ຂ້ອຍບໍ່ໄດ້ມີເງິນໃຫ້ເບີກໃດ ຊ່າງຕໍ້ເອີຍ. ໝົດເລີຍ ໝົດຫຼາຍເລີຍ 2 ລ້ານແລ້ວ. ເອີ 2 ລ້ານແລ້ວ ມີເງິນໃຫ້ເບີກນະ. ດຽວແລ້ວເຮືອນກໍແລ້ວເງິນກໍເບິດ ແລ້ວເຮືອນແລ້ວແລ້ວເງິນ. ຢ່າເວົ້ານາລຸງ. ຢໍ ມັນບໍ່ມີເນາະ. ເຮັດເຮືອນກໍໃຊ້ນຳ ມັນບໍ່ມີໃຊ້. ແມ່ນ ເຂົ້າລ້າງ. ອ້າວ ຄັນບໍ່ໄດ້ເຮັດເຮືອນ ມັນແຮງບໍ່ໄດ້ໃຊ້. ກໍໄປບ່ອນໃໝ່. ຮະ? ກໍໄປຫາເງິນບ່ອນໃໝ່. ຫາຢູ່ໃສອະນະ? ແບກຫາບສາມລໍ້ໄປແລ້ວ. ຫາບສາມລໍ້. ໂຍ ຫາຂຸດຈິຫຼອກຈິຫຼອກຂາຍອັນນັ້ນອັນນີ້ໄປແລ້ວ. ມັນບໍ່ຈັກແນວເຮັດບໍ່? ຂາຍຢູ່ ຈິຫຼອກຂາຍນະ ບໍ່ໄດ້ຮອດ 2 ລ້ານສ່ຳໃດ. ກໍບໍ່ໄດ້ ກໍພໍກິນປະຈຳວັນຢູ່ ບໍ່ຂາດແຕ່ລະມື້ ສົມມຸດວ່ານະ. ໄດ້ຢູ່ແບບນັ້ນແຫຼະ ແສນກວ່າ ແສນປາຍ. ດີກວ່າເຮົາຢູ່ລ້າໆເດ້ເພິ່ນວ່າ. ເອົາ ລ້ຽງງົວພ້ອມໄປນຳ. ເອົາ ມີງານກັບບໍ່ມີງານໂຕໃດດີຊະ? ໂອ້ ມີງານແຫຼະດີເນາະ. ຊິຢູ່ລ້າໆກໍບໍ່ເປັນແຫຼະ ບໍ່ໄດ້ເຈັບບໍ່ໄດ້ໂຊຫຍັງ. ພໍເຮັດໄດ້ກໍເຮັດໄປ. ມີງານໃຫ້ເຮັດ. ເຮັດດີນຳ. ໂອ້ ເອົາຕະປູຫົກຕອກຕີນມັນກໍ ກົດເຈີຍວ່າ ກົດແລ້ວ. ຕະປູນະ ຕອກໃສ່ໄມ້ຈິກ ແລ້ວກໍຕະປູຫົກ ແລ້ວກູອັນ ປູແປດກໍໄດ້ນະ. ປູແປດແລ້ວຕອກ ມັນແຂງໄດ້ເສົາ. ເຮົາຕ້ອງຈັບຕົ້ນຫົກກ່ອນ ຈຶ່ງເອົາຕະປູແປດນຳ. ສະຫວັນກໍແມ່ນເອົາມາຢູ່ແລ້ວ ສະຫວັນລາຍສາຍນະ. ຮະ? ບຸນຕອກໃສ່ກ່ອນ ຈັ່ງເອົາຂຶ້ນ ເຫັນວ່າກໍໄດ້ ມັນຈັ່ງຊິງ່າຍ. 6 ມິນລິດ. ມັກຕົວເລັກ. 6 ມິນລິດ ປຸ້ຍ. ຕອກມັນກົດຢູ່ນັ້ນ ກິນຢູ່ນີ້ວ່າ ຕອກເຂົາສັ່ງວ່າ ເຈົ້າຊື້ຖົງດຽວລຸງນີ້ ໝົດເລີຍ 10 ພັນບໍ່? ໝົດໄດ້ ເຫັນໃນປ້ຳນ້ຳມັນຍັງເຕັມຢູ່. ບໍ່ແມ່ນ ອັນນັ້ນໝາກລຳໄຍ ຈັກແລ້ວເຂົາຈະເອົາມານຳຫຼັງ. ໂອ້ຍ ບໍ່ກິນໄດ້ລຳໄຍ ມັນແຫມຄໍເນາະ. ບໍ່ມີ. ຊື້ປ້ຳນ້ຳມັນເທົ່າໃດ? ປ້ຳນ້ຳມັນເຮົາ M100 ຍັງຂວດລະ 10 ລະ ໂທລິນຖົງລະ 10 ຊື້ມາຖົງດຽວ. ເບິດໝູ່ຕິ? ເບິດໝູ່. ເຮັດໄປແນວນີ້ກໍໄດ້. ເຊື່ອງເອົາໄວ້ຢູ່ ຫາຍໝໍກິນ. ເຮົາຖາມຫາແຕ່ເຫິງລະ. ບໍ່ໄດ້ຖາມຫາ ຄົນຫາຢູ່ ເຫັນຢູ່ທົ່ງໜອງ. ແພງຮອດວັດ. ແພງເຮົາ ນ້ອງກໍນ້ອງເຮົາ ເຮົາກິນເບິດຢ່າມັນແລ້ວ. ອ້າຍລາວກິນເບິດເອງ. ແມ່ນບໍ່ເນາະ? ລົງຕົວໄດ້ຄັກ. ຝົນຊິມາຮອດໄດ້ ມື້ໃດຊິໄດ້ມຸງ. ເພິ່ນຢາກເຮັດຕໍ່ ລະຕ້ອງມຸງໄວເດ້. ຄັນບໍ່ໄດ້ມຸງລະ ຝົນມາລະໄດ້ເມືອໃຜເມືອມັນ ບໍ່ໄດ້ເຮັດເລີຍເດ້ບາດນີ້. ຄັນມຸງແລ້ວຍັງວ່າມັນເຮັດຕໍ່ໄດ້ເນາະ. ເອົາ ຕັດເລີຍ. ມາຊິຂຶ້ນຕັດນີ້ ຕັດຕົວໃດລະ? ເອົາ ຊິມຸງໄປແຕ່ພຸ້ນບໍ່ວຽກ? ມຸງແຕ່ພີ້ແລ້ວ. ທີ່ນີ້ໄປພຸ້ນ. ພີ້ ພີ້. ຖ້າລະຕັດແຕ່ພຸ້ນລະ ມາພີ້ເຮົາກາດລົງເອົາກໍໄດ້ເນາະ. ບໍ່ຍາກດອກ ໄມ້ເຮົາຫຼາຍຢູ່. ໂດດໃສ່ຫຼັງຄາເລີຍ ຖຳເລີຍ. ບໍ່ ມັນຊິຍາກ ລົງພີ້ກໍໄດ້ ເພາະວ່າມັນເປັນຫຼັງຄາຕ່ຳຫັ້ນນະເນາະ. ຕັດແຕ່ພຸ້ນລະມາເນາະ. ວ່າມັນມາແລ້ວຢູ່ຫຼັງຄານ້ອຍເດ້. ແມ່ນລະ ເນາະ ຊ່າງເຕາະ. ແມ່ນ. ຖືກແລ້ວ ຖືກຕາມ ຕຳລາ ຕອກໄດ້ລົງຕົວນີ້ ຍັງບໍ່ ອີກ ເດ້ ຕະປູ ເອົາມາໃຫ້ຄົບນີ້ ຍັງອີກກະນະ. ໂອ້ຍ ລະວັງຢ່າແນມໄປທາງອື່ນໃດ ທາງມືຕົກ ຊິໄດ້ໃດ ຊິໄດ້ກິນເນາະ. ຄືວ່າເລັງວັບວັບວັບຢູ່ ທາງມື ສູມເລີຍນີ້ ຢູ່ຄຸໝົດໂລດແຫຼະ. ເຂົາບໍ່ແລ່ນເຂົ້າມາຂາຍອີກບໍ່? ແມ່ລຸງຄົນດີຊື້ອີກນີ້ ຍັງ ຖົວດິນເລີຍ. ຊື້ໃຫ້ດອກ ຖົງ 10 ພັນໜຶ່ງເນາະ. ໜຶ່ງແລ້ວ. ໂດຍ ຊ່າງເຕາະເບີກ 8 ແສນກໍພໍເບິດລະ. ແຕ່ເຂົ້າ ວ່າຊິມາຈັບນຳຈັກແສນສອງແສນ ໃຫ້ເວົ້າເບິດກ່ອນ. ເຂົ້າວ່າແສນໃດພຸ້ນນະ. ຮະ? ແສນໃດ? 7 ແສນປາຍພຸ້ນລະຫວາ ຫຼື 7 ແສນຖ້ວນ. 7 ແສນຖ້ວນບໍ່? ຮ້ານໃດຫັ້ນນະ? ເຂົ້າກໍບໍ່ຈັກງາມປານໃດ ຫາກອ່ອນ. ໂອ້ ທີ່ 7 ແສນປາຍພຸ້ນໃດ ດຽວນີ້ນະ. ໄດ້ 7 ແສນຖ້ວນ ກໍຕື່ມແຖມ M100 ອີກ ພັນໜຶ່ງນີ້ ເອົາແຖມໄດ້ ຈົນບໍ່ຈັກພໍ ບໍ່ພໍ. ເຂົ້າສານຊອບໜຶ່ງຄູ່ມື້ນີ້ມັນຂຶ້ນແຮງ. ໜ້າບ້ານ ເອົາກິນ M100 ອີກຄົນລະຂວດກໍມາຕໍ່. ໂອ້ ຕ້ອງເຮັດລຽບຮ້ອຍແລ້ວເນາະ ອັນນີ້ເຫຼືອແຕ່ມຸງກັບ ພາມາແລ້ວໃສ່ເນາະ. ລູກດິ້ງນີ້ຈັກດິ້ງໄປຖິ້ມໃສແລ້ວ ບໍ່ໄດ້ຂຶ້ນໄປດິ້ງເຂດ. ໂອ້ຍ ໄດ້ແປດລືມເລີຍ. ພີ່ນ້ອງເອີຍ ເຮົາຖ່າຍຄລິບຈົບແລ້ວ ເຮົາຊິຂຶ້ນໄປຕັດສົ້ນເຂົ້າຕຽມມຸງ ເພາະວ່າຢ້ານຝົນມາເດ້. ມາກີຕາກໍຍັງເລີແຫຼະ ເບິ່ງຄັກເລີຍ. ວ່າຈັ່ງຊັ້ນ ມາກີຕາໃສຊິຢາກເລີ. ສົງໄສມາກີຕາບໍ່ໄດ້ແກະ ມັນໄດ້ສາກຄັກອີ່ຫຼີນີ້ ມັນຍັງບໍ່ທັນໄດ້ເສຍສູນເນາະ ໂຄງຮ່າງມັນນະ ມັນບໍ່ໄດ້ຕັດພື້ນເດ້ເນາະ. ລາວບໍ່ໄດ້ອັນນັ້ນຄືເຈົ້າ ເຈົ້າຍູ້ຊື່ໆ ມັນບໍ່ເສຍສູນ ເຈົ້າກໍຂີ່ລົງຕົວນີ້ຢູ່ຫັ້ນ ມັນໄດ້ເສຍສູນ. ຮະ? ເຈົ້າຂີ່ແລ້ວເຈົ້າເນັ້ນລົງຕົງໆ ແບບນີ້ເດ້ ໃກ້ໆ ເນັ້ນ ລາວຍູ້ໄປຕົງໆ ຫັ້ນ ລາວຍູ້ໄປຄືລາວກົບໄມ້ນີ້. ມັນກິນ ຕ່າງກັນ. ບໍ່ ມັນເສຍສູນນຳເຮົາໃສ່ອັນນັ້ນພຸ້ນ ໃສ່ໜ້າໂຕະພຸ້ນ ສ້ອຍໄມ້ໃຫຍ່ເດ້. ປົກກະຕິມັນຫັນອອກໄດ້ຢູ່. ເອົາເດີ ຫາງແຕນເຈົ້ານະ. ຄັນມັນບໍ່ແດດຢູ່ແບບນີ້ ບໍ່ຢ້ານຝົນ ໃຊ້ຜ້າແລ້ວເບິດ ຜູ້ຈະມຸງເນາະ ຊ່າງເຕາະ. ແມ່ນເລີຍ. ຈັ່ງບໍ່ໄດ້ເຮັດຫ້າງເນາະ. ແມ່ນ. ຢ້ານບໍ່? ຢ້ານແລ້ວແຫຼະເນາະ ແມ່ນກິນໂອອິຊິປົນຫ້ວຍ. ເປັນໄດມານີ້ ບໍ່ເຫັນຄົນອັນອາບນ້ຳບໍ່? ເບິ່ງຂ່າວວ່າມີຄົນຂ້າພໍ່ນະ ເລີຍເມືອວ່າຊິບໍ່ຮ້າຍພໍ່ຈັກເທື່ອ ຫວາຍເຕາະ. ບາດນີ້ໄດ໋. ຄົນຂ້າພໍ່ຕັດພໍ່ເດ້. ຂ້າຕັດຄໍພໍ່ ຈັບບໍ່ທັນທັນ. ຂ້າຕັດຄໍໄປຕັ້ງຕໍ່ນະ. ຂ່າວນະ. ເລື່ອງແທ້ເລີຍອ້າຍນະ. ຫ້ວຍ ເລື່ອງຈິງນີ້ແຫຼ້ວ. ທາງບ້ານໃດນະ? ຮູ້ວ່າຄົນບໍ່ ປະເທດເຮົານີ້ບໍ່? ປະເທດເຮົານີ້ແຫຼະ. ລະວັງໄດ້ຕ້ອງເອີຍ ພໍ່ຮ້າຍນີ້ກໍໜີເດີ. ໂອ້ຍ ເຮົາຫຼາຍ ເຮົາບໍ່ ໄດ້ມາຢູ່ໃຫ້ເຮົາຮ້າຍນະ. ຕອກເຫຼັກໃສ່ກ່ອນ ຊ່າງເຕາະ ເຈົ້ານັ່ງຕອກນັ້ນນີ້ ມັນຈັ່ງອັນ ຊິງ່າຍເຈົ້ານະ. ນີ້ວ່າເນາະ ຈັບມາຈັບອັນນີ້ແຫຼະ. ປ່ຽນບີລົດອັນໃຫ້ອ້າຍໄປແຫຼະ. ຊື້ມາປ່ຽນສອງວົງເຊົ້ານີ້. ບໍ່ແລ້ວ ຈະຈັບແລ້ວເຮົາຊິຕອກເຂົາເລີຍນີ້. ບໍ່ ຕີນແລ້ວເພິ່ນກໍແຮງກໍໝໍ ຕີນໂດນລາກລໍ້ຈົນລຸງຊິໄດ້ຍູ້ມາໃຫ້. ຈະລ້ຽງເຂົາ ມັນບໍ່ປິ່ນ ເພື່ອເຂົາ ລ້ຽງມັນອອກເຊົາລະ. ໂອ້ຍ ມີຫຍັງ ເຮັດຫາງເຜິ້ງບໍ່ໃນແຜ່ນນະ? ແມ່ນ ແມ່ນ. ຄັນເຮັດຊື່ຫາງແຕນບໍ່? ທາງຕໍ່ເວົ້ານະ. ແມ່ນ. ເປັນໄງ? ເຫັນຫາງເຜິ້ງວ່າ ເປັນຊື່ກໍຫາງແຕນເທົ່ານັ້ນແຫຼະ. ເອົາ ໂຕນີ້ເດ້ຊະ ຊິຕໍ່ຢູ່ໃສອັນນີ້? ເພິ່ນເຮັດຮັງສີ່ຮັງບໍ່ເດ້ ເພິ່ນເຮັດຮັງເຜິ້ງສີ່ຮັງເດ້. ເລກແປດມັນເປັນແນວໃດ? ຖ້າມີອັນສະຫວັນລະ ສະຫວັນເຈາະກ່ອນເນາະ ລຸງວຽງ ບໍ່ໃຫ້ມັນແຕກເນາະ. ເຮົາຕອກໝິ່ນ ຕອກມັນມັກແຕກ ມັນຕອກເຈາະເດ້. ເອົາໄມ້ 18 ໄປ ໄມ້ຕົວເຮົານັ້ນແຫຼະ ເຮົາຈະຕັດຖິ້ມແຫຼະ ເຈົ້າບໍ່ເອົາຕົວນັ້ນ ເອົາໄປຕັດຖິ້ມແຫຼະ. ເອີ ໂອເຄເນາະ ກໍຕັດໃຫ້ເຂົາອີກ ເອົາແຕ່ຫົວໜຶ່ງມາໃສ່ຫົວ ເອົາແຕ່ງານອອກເຮົາບໍ່ໄດ້ ໃສ່ລົງເປ ໄປອັດກັນເນາະ. ຂ້ອຍງັດຄືບໍ່ໄດ້ບາດນີ້ ຕອກອອກບໍ່ເຂົ້າຕິ ເອີ ຕອກອອກບໍ່ເຂົ້າ ຫັກໄວ້ ບໍ່ໄດ້ເດ້ ຕ້ອງເຫຼັກສະແລງເນາະ. ນະ ເຫຼັກອັນນີ້ກໍໄດ້. ຮະ ເຈົ້າເອົາໄມ້ຫ້ອງ ເອົາໄມ້ຫ້ອງຫົວເຂົາຕີນີ້ ມັນກໍຂຶ້ນໄປເລີຍ ງັດແລ້ວບໍ່? ເອີ ຕົວນີ້ ນີ້ ເອົາລະດັບດຽວກັນ ຊ່ຳອັນນັ້ນແຫຼະ ອັນນັ້ນ ຊ່ຳ ແຕ່ວ່າເອົານັ້ນ ເຈົ້າກໍອັນນັ້ນຈັບໃສ່ໄດ້ແມ່ນອັນນີ້ ເຈົ້າຈັບໃສ່ໄດ້ໄໝ? ຈັບໃສ່ແນວໃດ? ຈັບໃສ່ຕອກ ບໍ່ແລ້ວ ຕົວນີ້ຕ້ອງຕີໄປສຸດໄປພຸ້ນນະ ຕົວນີ້ ເອົາຈາກໝູ່ມັນນີ້ ມັນຈັ່ງຊິຍ້ອນໄດ້ ເຮົາຕີມັນນີ້ ຕົວນັ້ນເຮົາກໍແອມອອກມາ. ເອີ ເພື່ອໃຫ້ພຽງກັນບໍ່ລຸງ? ມັນຈັ່ງຊິຄືກັນ ຄັນຊິເຮັດຄົນລະພາກຢູ່ ຢ້ານມັນບໍ່ເຂົ້າທ່າປານໃດເນາະ. ຄົນລະ ຄົນລະພາກໄປ ໃຊ່ ເອົາ ຖ້າຖາມຫົວໜ້າກ່ອນນະ ເຮັດຫຍັງໄດ້ນີ້ ບໍ່ກ້າເຮັດຫຍັງໄດ້ນີ້ ເອົາລົງມາພຽງກັນແລ້ວລະ ມັນຈະງາມ ແມ່ນຄວາມລຸງຄວາມດີລະ. ຄົນລະມຸກ ຊິເຮັດຄົນລະມຸກໄດ້ບໍ່? ເອົາ ຕົວນີ້ສົມມຸດວ່າຍ້ອນຢູ່ເທິງ ຫາງເຜິ້ງຢູ່ເທິງ ມັນພັດຝົນຊິພາ ມັນສູງຫຼາຍເນາະ. ແມ່ນ ສູງຫັ້ນກໍບໍ່ ຫັ້ນຕ່ຳຕ່ຳເບິດ ບໍ່ຫັ້ນແມ່ນບໍ່? ເອີ ຈັບ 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 ຈັບແມ່ນໆນີ້. ເອົາ ພີ່ນ້ອງເອີຍ ຄລິບນີ້ກໍໄດ້ ຖືວ່າຍືດຍາວເຕີບແລ້ວ ຊິໄດ້ຈົບຄລິບກ່ອນເດີບາດນີ້. ຊິເອົາມັດກີຕາຊ່າງຕໍ່ຂຶ້ນໄປຕັດສົ້ນເຂົ້າ ຂຶ້ນໄປເລັ່ງພຽກໄປລຸງ.